ມາອຸ້ມນີ້ ອິ ເບິ່ງ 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 ນີ້ເປັນເຮືອນ ໂດຍ ຈັກເດືອນແລ້ວນີ້? 9 ເດືອນ 9 ເດືອນ 9 ເດືອນກັບ 4 ມື້ 9 ເດືອນກັບ 4 ມື້. ລາວອັນຕອນທຳອິດ ອັນຕອນເຂົາເຈົ້າຍັງບໍ່ທັນໄດ້ຫ້າຄົນຫັ້ນນະ ລາວກໍບໍ່ໄດ້ໃຫ້ ຄັນໄດ້ຫ້າຄົນຫັ້ນອອກມານະ ໃຜເອົາກໍບໍ່ຢູ່. ໂອ້ ເພິ່ນຢູ່ບໍ່ມ່ວນເດ້ ຮ້ອນບໍ່ຈັກ. ເວົ້າງ່າຍໆ ກະລາວຕັດສິນໃຈ ປວດທ້ອງປວດອີ່ຫຍັງເດຊະ ໄປເຂົ້າຢູ່ໃສ? ມາເຂົ້າຢູ່ນຳພໍ່ແມ່. ໂອ້ ແລ່ນເຂົ້ານຳເຮືອນພໍ່ແມ່ນີ້ ບາດນີ້ ເອົາໃຫ້ຄົນນີ້ ໃຫ້ຄົນນີ້ເດີ ຈົນເດີ ຄວນມາຢູ່ກັບລູກກັບຫຼານເດີ ເປັນຫຼັກທຳຂອງລູກຂອງເຕົ້າເດີ ເນາະ ຢູ່ມີແຮງ. ເອົາ ສະບາຍດີ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວເປີດພາບຂຶ້ນມາ ກະຍັງຢູ່ທີ່ຫ້ອງນອນ ພີ່ນ້ອງເອີຍເນາະ ກ່ອນຈະອອກເດີນທາງໄປບ້ານນ້ອງພອນ ພີ່ນ້ອງເອີຍເນາະ ກະຊິໄປເຂົ້າເປັນງານຜູກແຂນ ເພາະວ່າປູ່ຍ່າຂອງນ້ອງພອນຈະຜູກແຂນໃຫ້ລູກໃພ້ກັບຫຼານ ພີ່ນ້ອງເອີຍເນາະ ຈະທຳພິທີຮີດຄອງປະເພນີ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າລູກຊາຍຂອງເພິ່ນຍັງບໍ່ທັນອອກມາແຕ່ຖ້ຳ ພີ່ນ້ອງເອີຍເນາະ ກະເລີຍເພິ່ນເຮັດຕາມຮີດຄອງປະເພນີ ລະເພິ່ນ ລະກະທາງທີມງານເຮົາ ລະກະຊິໄປຮ່ວມງານມື້ນີ້ເນາະ ທາງບ່າວຕຽງທອງເພິ່ນແຈ້ງວ່າຢາກໃຫ້ໄປຮ່ວມງານເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າໄປເຈີ ໄປຮັບໄປຊົມຢູ່ບ້ານນ້ອງພອນເພິ່ນເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າແນວໃດກະຝາກກົດໄລກົດແຊກົດຕິດຕາມຊ່ອງບ່າວແກ້ວນີ້ເດີ ພໍ່ແມ່ພີ່ນ້ອງ ໂດຍ ໄປເຈີພຸ້ນ. ມາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວເດີນທາງມາກໍມາຮອດແລ້ວ ພີ່ນ້ອງເອີຍເນາະ ມາຮອດບ້ານນ້ອງພອນ ພີ່ນ້ອງເອີຍເນາະ ກຳລັງວ່າຊິມາພູດຄຸຍກັບນ້ອງເພິ່ນ ພີ່ນ້ອງເອີຍ ຊິໄປຜູກແຂນເລັກໆນ້ອຍໆ ແລ້ວກະຊິໄດ້ກັບແລ້ວ ທາງທີມງານກໍໄດ້ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ວ່າລໍຮັບລໍຊົມເນາະ ທາງບ່າວຕຽງເພິ່ນກະໄດ້ໄປນັ່ງໄປຄຸຍກັບນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະມີແຕ່ບ່າວແກ້ວກະຍັງຊິໄປຢ້ຽມຢາມຖາມຂ່າວທາງນ້ອງປິນແດ່ ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະຊິໄປຫານ້ອງພອນສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ມາ ພີ່ນ້ອງເອີຍເນາະ ພໍດີບ່າວແກ້ວມາຮອດແລ້ວ ພໍ່ແມ່ພີ່ນ້ອງເອີຍເນາະ ພໍດີຊິມາຜູກແຂນນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ສະບາຍດີເດີ ໂດຍ ເຂົ້າໃນກໍຊິຜູກແຂນ ແຂນຢູ່ນີ້ເລີຍບໍ່? ຢູ່ນີ້ເລີຍເນາະ ບໍ່ ຢູ່ນີ້ມັນສຽງອັນນັ້ນລົບກວນຫຼາຍ ເຂົ້າໄປໃນກໍໄດ້. ແລ້ວໜ້າເບິ່ງ ໂອ້ ເພິ່ນກຳລັງກິນ ພີ່ນ້ອງເອີຍເນາະ ອຸ້ມລູກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ ໂທ້ ທາງນັ້ນກໍນອນຢູ່ ໂດຍ ສະບາຍອີກ ໂດຍ ສະບາຍດີເດີ. ສະບາຍດີເດີ ເບິດສູ່ຄູ່ຄົນເດີ ໂດຍ ພໍ່ແມ່ພີ່ນ້ອງເອີຍເນາະ ສະບາຍດີເດີ ລູກເພິ່ນຍັງນ້ອຍ ພໍ່ແມ່ພີ່ນ້ອງເອີຍ ຄລິບນີ້ ເອີຍ ເຮີ້ຍ ມາເລີຍ ຈະ ເອີຍ ເອີຍ ຈະເອ ຢ່າມາຈັບ ໂດຍ. ເພິ່ນຢາກຫຼິ້ນ ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວເອີຍ? ກິນແລ້ວ. ບໍ່ ກິນເຂົ້າແລ້ວບໍ່? ກິນແລ້ວນະ. ມາສວຍເນາະ ບໍ່ທັນເພິ່ນທຳພິທີເນາະ ພີ່ນ້ອງເອີຍ. ມາສວຍດອກ ມາສວຍແດ່. ເອີຍ ມາພີ້ ມາພີ້. ໄດ້ເນາະ. ອຸ້ຍ ໄປມີຫຍັງ? ມາ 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 ອຸ້ມນີ້. ສະບາຍດີເດີພໍ່ແມ່ພີ່ນ້ອງເດີ. ມາ ມາອຸ້ມນີ້. ເບິ່ງ ເບິ່ງ ເບິ່ງ. ນີ້ເປັນເຮືອນ. ໂດຍ. ຈັກເດືອນແລ້ວນີ້? 9 ເດືອນ. 9 ເດືອນ 9 ເດືອນກັບ 4 ມື້. 9 ເດືອນກັບ 4 ມື້. ໃຊ່ ຈະນອນໃສຊະ? ກໍນອນຢູ່ນີ້. ນອນໃນນີ້ບໍ່? ໂດຍ. ນອນໃນຫ້ອງຂ້າງນີ້ບໍ່? ໂດຍ ແມ່ນ. ຢູ່ເຮືອນນີ້ຢູ່ກັນຈັກຄົນ? ຢູ່ເຮືອນຫຼັງນີ້ ໂດຍ ມີ ຕອນນີ້ຢູ່ຫົກຄົນ ລະຖ້າອາມາລະກໍເປັນເຈັດຄົນ ລາວໄປເຮັດວຽກ. ມາອຸ້ມ ເຈັດຄົນເນາະ ມາອຸ້ມ. ໂດຍ. ເບິ່ງໃຫ້ແດ່ຈ້າ. 9 ເດືອນກັບ 4 ມື້ໄດ້ນີ້ໄດ້ ເປັນຕາແພງ ກຳລັງ ເອີຍ ກຳລັງຄານເນາະ. ໂດຍ ກຳລັງຄານ. ເອີຍ. ຈະ ນ້ອຍເນາະ. ເພິ່ນເຮັດແຕ່ຈັກໂມງ? ເຮັດຕັ້ງແຕ່ຕອນ 7 ໂມງປາຍ. 7 8 ໂມງ. ໂດຍ. ເນາະ. ແມ່ຈຸປຸຢູ່. ລາວວ່າຫາກແອບຫວ່າງພໍ່ບໍ່ຢູ່ນີ້ ລາວວ່າເນາະ ແຕ່ກີ້ກໍບໍ່ໄດ້ແອບ. ເພາະວ່າຄາວພໍ່ລາວ ຕອນທຳອິດ ຕອນເຂົາເຈົ້າຍັງບໍ່ທັນໄດ້ຫ້າຄົນຫັ້ນນະ ລາວກໍບໍ່ໄດ້ໃຫ້ ຄັນໄດ້ຫ້າຄົນຫັ້ນອອກມາລະ ໃຜເອົາກໍບໍ່ຢູ່. ໂອ້ ແຕ່ກີ້ຫາກະຍັງບໍ່ຮູ້ແບບວ່າຂ່າວຫ້າຄົນນັ້ນເນາະ. ແມ່ນ. ທີ່ວ່າອອກມາ ຍັງບໍ່ໄດ້ອອກມາ ຍັງບໍ່ໄດ້ໃຫ້ ຍັງບໍ່ໄດ້ແອບ. ເຮີ້ຍ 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 ດຽວພໍ່ກໍມາ ດຽວພໍ່ກໍມາ. ໄດ້ຢະ ມື້ແລງໄປຈູງພໍ່ມາເດີ. ໂດຍ. ຄົບຮອບ ຈູງພໍ່ມາເດີ ມື້ແລງເດີ. ຊິເປັນຮີໂຣບໍ່ຈັກນີ້ເນາະ ເປັນຮີໂຣໄປຈູງພໍ່ມາແຕ່ຖ້ຳ. ຢູ່ກັບເຖົ້າຖ້າໄປ. ດຽວນີ້ລະບໍ່ໄດ້ນອນແລ້ວຢູ່ເຮືອນເຈົ້າເອງ? ບໍ່ ບໍ່ນອນ ເພາະວ່າຢ້ານຄົນບໍ່ດີເຮັດໃສ່ ແບບວ່າເຂົາເຈົ້າຮູ້ວ່າເຮົາໄດ້ ແບບເຂົາເຈົ້າຊ່ວຍເຫຼືອ. ໂອ້ ເພາະວ່າຄືເຫັນນັ້ນແຫຼະພີ່ນ້ອງເນາະ ເພາະວ່າທາງກໍມີ FC ມີຫຼາຍຄົນເນາະ ທີ່ເພິ່ນມາມອບນັ້ນມອບນີ້ໃຫ້ເນາະ. ໂດຍ. ແບບວ່າມັນ ອີກຢ່າງເຮືອນລາວມັນກໍບໍ່ແໜ້ນໜາພີ່ນ້ອງເອີຍ. ແມ່ນ. ອີກຢ່າງລູກກໍຍັງນ້ອຍ ບໍ່ດອກ ເຮືອນກໍມັນ ອັນ ສຳວ່າຫຼັງສຸດທ້າຍບໍ່? ໂດຍ. ສຸດປ່າເນາະ. ແມ່ນ. ສຳວ່າສຸດປ່າສຸດຫ້ວຍເລີຍພີ່ນ້ອງເອີຍ ເຮືອນລາວກໍໄດ້ ຄືເຫັນຫັ້ນແຫຼະພີ່ນ້ອງເອີຍ ວ່ານ້ອງພັດໄຊຖ່າຍມື້ວານນີ້ ມັນກໍບໍ່ແໜ້ນບໍ່ໜາແດ່ພີ່ນ້ອງ. ຮັບເພິ່ນກ່ອນກໍໄດ້. ຮັບກໍໄດ້. ຮັບໄດ້ເລີຍ ແມ່ເດ້. ຮັລໂຫຼ ຢ່າຟ້າວໂທແມ່ ຍັງມີວຽກໜ້ອຍໜຶ່ງ. ຖາມທາງສາວພອນເພິ່ນເທື່ອໜຶ່ງກ່ອນເນາະ. ເຈົ້າຄິດແລ້ວບໍ່ ແບບວ່າຕັດສິນໃຈແລ້ວບໍ່ວ່າ ສົມມຸດວ່າຜົວອອກມາ ຊິຢູ່ເຮືອນປູ່ເຮືອນຍ່າ ບໍ່ ຂ້ອຍຊິຢູ່ເຮືອນຕົວເອງ? ຖ້າບໍ່ໄດ້ຜົວອອກມາ ກໍຊິຢູ່ເຮືອນຕົວເອງຢູ່ ເພາະວ່າເຮືອນຜົວພາສ້າງຂຶ້ນມາດ້ວຍຕົວເອງ. ແຕ່ວ່າພໍ່ແມ່ກໍຊ່ວຍ ແລ້ວຜົວພາເຮັດພາຢູ່ ແລ້ວກໍຊິຢູ່ເຮືອນຕົວເອງ. ຂໍໂທດນະພີ່ນ້ອງ ສົມມຸດວ່າຜົວລາວບໍ່ໄດ້ອອກມາເລີຍຫັ້ນນະເນາະ ວ່າ ໂດຍ ລາວຊິຕັດສິນໃຈກັບເມືອຢູ່ບ້ານນຳພໍ່ນຳແມ່ບໍ່ ຄືວ່າຊິຢູ່ນຳປູ່ນຳຍ່າຊີ້ນະເນາະ? ບໍ່ເມືອ ເພາະວ່າຕັດສິນໃຈຢູ່ບ້ານນີ້ນະ. ບໍ່ເມືອເນາະ. ໂດຍ ຊິຢູ່ບ້ານນີ້ເລີຍ. ໂດຍ. ແຕ່ວ່າເມືອພຸ້ນກະທ່ຽວຫັ້ນແຫຼະເນາະ. ແມ່ນ. ໂດນເມືອຈອບເບິ່ງເພິ່ນ ຄືທາງພຸ້ນຫາກະ ຂໍໂທດນຳເດີ ພໍ່ແມ່ກໍຍັງເບິດບໍ່? ຍັງແຕ່ແມ່ ພໍ່ກໍເສຍເດືອນ 8. ໂອ້ ຍັງເຫຼືອແຕ່ແມ່. ໂດຍ. ແມ່ຢູ່ກັບໃຜຊະ? ແມ່ກໍ ລາວກໍເອົາຜົວໃໝ່ແລ້ວ. ໂອ້. ສ້າງຄອບຄົວໃໝ່ແລ້ວ. ໂດຍ. ເຈົ້າບໍ່ໄດ້ມີນ້ອງບໍ່ ມີຫຍັງບໍ່ຊະທາງ? ອັນນ້ອງທາງພໍ່ໃໝ່ນີ້ມີ ແຕ່ວ່າອັນທາງພໍ່ເກົ່າຫັ້ນບໍ່ມີ ມີແຕ່ເອື້ອຍກັບເຮົານີ້. ອໍ ມີເອື້ອຍຄົນໜຶ່ງ ສະແດງວ່າແມ່ເຈົ້າກັບພໍ່ມີລູກສອງຄົນ. ໂດຍ. ໂອເຄ ມີລູກສອງຄົນ ເຈົ້າເປັນຜູ້ຫຼ້າ. ແມ່ນ. ເອື້ອຍກໍມີຄອບຄົວແລ້ວເນາະ? ໂດຍ ມີແລ້ວ ລາວກໍມີລູກສອງຄົນຄືກັນ. ມີລູກສອງຄົນ. ໂດຍ. ເອື້ອຍເພິ່ນຢູ່ໃສຊະ? ຢູ່ ເອື້ອຍຢູ່ຫວຽດ ຢູ່ນຳອັນພໍ່ ຕອນນັ້ນພໍ່ຍັງບໍ່ເສຍນະ. ຢູ່ຫວຽດ. ໂດຍ. ຢູ່ຫວຽດນາມພຸ້ນນະ? ໂດຍ ແມ່ນແລ້ວ. ຄືເຈົ້າ ບ້ານເຈົ້າຢູ່ຫາຢູ່ໃສກໍ? ບ້ານຫັ້ນຢູ່ບ້ານສົມມອນ ແຕ່ວ່າມັນຕິດຊາຍແດນຫວຽດ. ຢູ່ຕິດກັບຊາຍແດນຫວຽດເລີຍ. ໂດຍ. ຄ້າຍໆແບບເຊໂປນນີ້ ຮູ້ຈັກພີ່ນ້ອງ ຄ້າຍໆເຊໂປນ ແລ້ວກໍຕິດຊາຍ ຕໍ່ຊາຍແດນຫວຽດນາມ. ຮ້າຍແທ້ນະເອີຍ ເອົາໄປນຳແມ່. ເພິ່ນຢູ່ ເພິ່ນຢູ່ບໍ່ມ່ວນເດ້ ຮ້ອນບໍ່ຈັກ. ເວົ້າງ່າຍໆກະລາວຕັດສິນໃຈຊິຢູ່ນີ້ເນາະ ບໍ່ເມືອ. ໂດຍ. ຊິເປັນແນວໃດກໍຢູ່ນີ້ເນາະ. ໂດຍ. ຈັ່ງໃດກໍພາວະນາເນາະ ຂໍໃຫ້ປາຕິຫານມີຈິງດີກວ່າ. ໃຫ້ໄປກວກເອົາພໍ່ອອກມາໄວ້. ຮ້າຍເອີຍ ຮ້າຍ. ນີ້ຍັງກິກີ ກິກີ ວ່າຮ້າຍແທ້ເຮີ້ຍ. ນີ້ກິກີ ເຮີ້ຍ. ອາລົມບໍ່ດີຕິ. ກິກີເອີຍ ຢ່າມາ ມາກິກີ. ສົມມຸດວ່າມີຜູ້ຫຼັກຜູ້ໃຫຍ່ ມີ FC ເພິ່ນແປງເຮືອນແປງຊານ ເຄີຍເຮືອນຫຼັງໃໝ່ ຊິກ້າຢູ່ບໍ່ຄັບ? ຢູ່. ຢູ່ເນາະ. ໂດຍ. ຄືວ່າສົມມຸດວ່າແປງເຮືອນຫຼັງເກົ່າໃຫ້ກະ ພໍແຕ່ມັນແໜ້ນໜານີ້ກະຢູ່ບໍ່? ໂດຍ. ເພາະວ່າໃຫ້ມັນແໜ້ນໜາກປານນີ້ລະເຮົາກໍຢູ່ໄດ້. ຂໍພຽງແຕ່ໃຫ້ມັນມີປະຕາງປະຕູຄັກແນ່ເນາະ. ໂດຍ. ແບບວ່າຄົນເຂົ້າໄປບໍ່ໄດ້ຊັ້ນຊະເນາະ. ໂດຍ ແມ່ນ. ດຽວນີ້ນະ ຫ້ອງນອກຫ້ອງນ້ຳກໍມີຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ຄືຢູ່ເຮືອນເຈົ້າເອງ ຫ້ອງນ້ຳກໍບໍ່ໄດ້ມີ. ບໍ່ໄດ້ມີ. ນ້ຳໃຊ້ນີ້ກໍບໍ່ໄດ້ມີ. ນ້ຳໃຊ້ມີແຕ່ວ່າເອົາໄດດູດຢູ່ຫ້ວຍຂຶ້ນ. ໃສ່ນ້ຳຫ້ວຍນ້ຳຮ່ອງຊັ້ນຊະເນາະ. ໂດຍ. ກຸ້ມບໍ່ຊະ? ມັນກຸ້ມຕະຫຼອດເລີຍບໍ່? ກຸ້ມຕະຫຼອດເລີຍ. ໃຊ້ໄດ້ທັງປີບໍ່? ໂດຍ. ຄືເຮືອນປູ່ເຮືອນຍ່ານີ້ມີນ້ຳມີຫຍັງຂ້າງໃນບໍ່ຊະ? ມີ. ນ້ຳໄດນ້ຳຫຍັງຂ້າງໃນ? ໂດຍ ແມ່ນ. ແພງບໍ່ຊະ ເພິ່ນເຈາະນ້ຳທາງນີ້? ກໍບໍ່ຮູ້ຄືກັນ ບໍ່ໄດ້ເຄີຍເຈາະ. ບໍ່ເຄີຍເຈາະເນາະ. ໂດຍ. ຢ້ານວ່າຄົນແຖວບ້ານໃກ້ເຮືອນຄຽງເພິ່ນເຈາະແພງບໍ່? ແບບເນາະ ເຄື່ອງອົມສ້າງແບບເນາະ ຈິຈ້າງເນາະ. ເຈາະນ້ຳບາດານນີ້ນະ ແພງ. ນ້ຳສ້າງນະ. ເຈາະນ້ຳບາດານ ເຮົາກໍໃສ່ນ້ຳທຳມະຊາດ. ໂອ້ ເພິ່ນໃສ່ນ້ຳຫ້ວຍໃດອາຈານ ເພິ່ນໃສ່ນ້ຳຫ້ວຍນ້ຳຮ່ອງນີ້ແຫຼະ. ມີແຕ່ເຮືອນຫຼັງນີ້ນີ້. ຕ້ອງຖາມປູ່ຖາມຍ່າລາວເນາະ ວ່າເພິ່ນເຈາະເທົ່າໃດ ແຕ່ວ່າສ່ວນຫຼາຍເພິ່ນບໍ່ໄດ້ສູ່ເຈາະບໍ? ຄັນເຈາະຄືຊິຍາກເນາະ. ລົດເຈາະນ້ຳບາດານກໍມີຢູ່ບໍ່ ແລ່ນມາ? ຢູ່ແຖວໜອງແຈ້ງກໍຊິມີຢູ່. ແຕ່ຄັນເຈາະກໍຄືຊິຍາກສູງເນາະ. ແມ່ນ ມີແຕ່ວ່າເຂົາເຈົ້າຂຸດເຮັດອ່າງໃຫຍ່ແບບໜອງຫັ້ນລະ ເຂົາເຈົ້າໃສ່ ຂຸດນ້ຳສ້າງ. ໂດຍ. ຂຸດເປັນນ້ຳສ້າງ ເປັນວົງມົນນະ. ໂດຍ ແມ່ນ. ເວົ້າງ່າຍໆກໍນ້ຳອອກບໍ່ຫັ້ນເນາະ. ໂດຍ ແມ່ນລະ. ຄັນແບບນ້ຳສ້າງລຸ້ນເຈາະເອົາແລ້ວ ບໍ່ຄ່ອຍໄດ້ມີເນາະ. ບໍ່ມີ. ມັນບໍ່ຕຳ ແຕ່ວ່າຫ້ອງນ້ຳຫ້ອງໃນກໍບໍ່ມີຢູ່ເນາະ. ໂດຍ ຢາກໄດ້ຢູ່ບໍ່? ຢາກໄດ້ຢູ່. ບັດເວລາພວກຄຸມຂີ້ຮ້າຍແບບເຂົ້າອັນນັ້ນນະ ບັດປວດທ້ອງປວດອີ່ຫຍັງເດຊະ ໄປເຂົ້າຢູ່ໃສ? ເຂົ້າຢູ່ນຳພໍ່ແມ່. ໂອ້ ແລ່ນເຂົ້ານຳເຮືອນພໍ່ແມ່ນີ້. ໂດຍ. ຄັນເວລາອາບນ້ຳເດຊະ? ມາອາບຢູ່ນີ້ຄືກັນ. ອາບນ້ຳກໍມາອາບຢູ່ພີ້. ໂດຍ. ຕອນຢູ່ກັບຜົວຫັ້ນໃດ? ໂດຍ. ແລ້ວກະຕອນຊິນອນແລ້ວມານອນພຸ້ນ. ໂດຍ. ໂອ້ ເວົ້າງ່າຍໆກໍຄືນ້ຳໃນຫ້ອງນອກຫ້ອງນ້ຳນີ້ ລາວກໍຍັງໃຊ້ກັບປູ່ກັບຍ່າຢູ່ເນາະ. ໂດຍ. ແຕ່ວ່າເວລານອນ ພີ່ນ້ອງເອີຍ ເມືອນອນຢູ່ເຮືອນກັບຜົວວ່າຊັ້ນຊະ. ກິນເຂົ້າກິນນ້ຳກໍມາກິນຢູ່ ເຮືອນ ບາງເທື່ອກໍກິນຢູ່ພີ້ລະ ກິນຢູ່ເຮືອນຕົວເອງເດີ. ເອີ ບອກ ບໍ່ເຮີ້ຍ ຄົນນີ້ແຫຼະ ຜູ້ອັນ ມື້ນັ້ນອຸ້ມໄປເນາະ ຢູ່ປາກຖ້ຳນະ ແມ່ນເນາະ. ໂອ້ຍ ກໍຊິເມື່ອຍຫັ້ນແຫຼະ ພີ່ນ້ອງເອີຍ ລ້ຽງລູກຜູ້ດຽວເນາະ. ໂດຍ. ແມ່ນ ບໍ່ມີຜູ້ປ່ຽນເອົາເນາະ. ແຕ່ຕົ້ນ ມີແຕ່ວ່າພາວະນາວ່າຄວາມມາກະມີຜູ້ຫຼັກຜູ້ໃຫຍ່ຊ່ອຍ. ສົມມຸດວ່າເຮັດເຮືອນຫຼັງໃໝ່ ເຮັດຢູ່ບ່ອນໃດ? ຊິເຮັດຢູ່ບ່ອນຫຼັງເກົ່າບໍ່ ວ່າມີບ່ອນ? ກະບໍ່ຢາກມ້າງຢູ່ບ່ອນເກົ່າຫັ້ນ ເພາະວ່າເສົາອັນກະແມ່ນເສົາອັນຊິມ້າງແລ້ວ ມ້າງໄປມ້າງມາມັນອາດຈະຍາກຫັ້ນນະ. ອໍ ສົມມຸດວ່າໄດ້ເຮັດເຮືອນຫຼັງໃໝ່ນີ້ ຄືບໍ່ຢາກເຮັດຢູ່ບ່ອນເກົ່າ? ຢາກເຮັດຢູ່ບ່ອນເກົ່າ ບໍ່ຢາກຍ້າຍອອກຈາກບ່ອນເກົ່າ. ບໍ່ຢາກຍ້າຍອອກ. ຢາກເຮັດຢູ່ບ່ອນເກົ່າ. ໂດຍ. ແຕ່ມ້າງອອກ ເສົາຍັງອອກຊື່ເນາະ ມີແຕ່ປຸກບ່ອນເກົ່າຊື່. ໂດຍ. ເວົ້າງ່າຍໆ ກໍມ້າງຫຼັງເກົ່າອອກ. ໂດຍ. ແລ້ວປຸກໃໝ່ ສົມມຸດວ່າໄດ້ເຮັດເນາະ. ໂດຍ. ທີນີ້ເຂົ້າໃຈ ຄິດວ່າລາວບໍ່ຢາກມ້າງເຮືອນຫຼັງເກົ່າ ຢ້ານວ່າ ຊິໄປປຸກເຮືອນຫຼັງໃໝ່. ຢ້ານແບບວ່າຈະເກັບເປັນຄວາມຊົງຈຳແບບຊີ້ນະ. ບໍ່ແມ່ນ ລາວວ່າ ກໍຄືລາວ ຄັນແມ່ນວ່າມີຜູ້ຫຼັກຜູ້ໃຫຍ່ຊິຊ່ອຍທາງນອກ ກໍຊິເຮັດຢູ່ບ່ອນເກົ່າ ແຕ່ວ່າຊິມ້າງເຮືອນຫຼັງເກົ່າອອກເນາະ. ໂດຍ. ເພາະວ່າມັນກໍເພເບິດແຫຼະເນາະ ເພພັງເບິດແຫຼະ ຄືເຫັນ ຝາກະຈາດກະໝຸ່ນເຂົ້າກໍໄດ້ວ່າຊັ້ນຊະ. ແມ່ນ. ເບິ່ງນັ້ນລຸແລ້ວວ່າ ແມ່ນ ຄັນແມ່ນວ່າຄົນນະ ເວົ້າຂໍໂທດນຳພີ່ນ້ອງ ຄົນຈັງໄລແດ່ແບບເຂົ້າໄປເນາະ. ໂດຍ. ກໍໄດ້ພີ່ນ້ອງເອີຍ ຄົນກໍບໍ່ຫວັງດີຫັ້ນນະ. ເພາະສາເຫດນັ້ນແຫຼະນ້ອງບໍ່ກ້ານອນເນາະ. ແມ່ນ ເພາະວ່າເພິ່ນຢ້ານດຽວນີ້ນະ. ໂອ້ ຂະໜາດເຮົາເປັນຜູ້ຊາຍແທ້ໆ ຄືເຈົ້ານີ້ແຫຼະນາຍຮ້ອຍເອີຍ ຄັນຜູ້ຊາຍແທ້ໆ ນອນຢູ່ບ້ານພັກຢ້ານ ຢ້ານແລ້ວ. ບໍ່ຢ້ານຜີກໍຢ້ານ ບໍ່ຢ້ານຄົນກໍຢ້ານຜີ. ໂດຍ ຢ້ານໃດ໋ ເຂົາມາປິຫັ້ນແຫຼະເນາະ. ແມ່ນ. ທັງຢ້ານຄົນທັງຢ້ານ ນີ້ແຮ່ງຄັກແຫຼະເນາະ ຜົວກໍບໍ່ມີເນາະ. ຜົວບໍ່ຢູ່ນຳກໍຢ້ານຄືກັນນັ້ນແຫຼະ ເພາະວ່າເຮືອນຊານເພິ່ນກໍຢູ່ປ່າເດ້ເນາະ ສຸດເລີຍເຮືອນລາວນະ. ເອົາ ນ້ອງເອີຍ ໃຊ້ສາເອົາຜ້າແຂນເອົານີ້ ຜູກແຂນເລັກໆນ້ອຍໆນີ້ແຫຼະ. ໂດຍ ທຳຄວນເພິ່ນ. ເບິ່ງເຈາະ ດຽວກ່ອນ ສາທິກໍບໍ່ມາເນາະ. ເພິ່ນໜ້າຊິເປັນເອື້ອຍນ້ອງບາໄຊແຫຼະ ເພາະວ່າເພິ່ນ 26 ປີເນາະ. ໂດຍ ບາໄຊຫາກໍ 20. ໃຫ້ກໍມີ ໃຫ້ກໍມີ ເດີ ຄວນຈະມາຢູ່ເຮືອນຢູ່ຊານໄດ້ ຢູ່ກັບລູກກັບເຕົ້າ ກັບພໍ່ກັບແມ່ ໃຫ້ໄດ້ໄປຢູ່ທຳຄົວໄດ້ ເຂັ້ມແຂງຫັ້ນແຫຼະເດີ ໂດຍ ສູ້ໆ ເຂັ້ມແຂງ ອົດທົນ ໃຫ້ເປັນເສົາຫຼັກຂອງລູກ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ນັບແຕ່ມື້ນີ້ວັນນີ້ຕໍ່ໄປ ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາເດີ. ໂດຍ ຂອບໃຈ. ເດັກໆ ໝໍຫຍັງເກາະ? ຊັນເດ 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 ຊັນເດ. ມາ ຈະຜ່ານ ຮະ ມາ ມາບ່າວ ມາຜູກແຂນບາດນີ້ ເອົາໃຫ້ຄົນນີ້ ໃຫ້ຄົນນີ້ເດີ ຈົນເດີ ຄວນມາຢູ່ກັບລູກກັບຫຼານເດີ ເປັນຫຼັກທຳຂອງລູກຂອງເຕົ້າເດີເນາະ. ຢູ່ມີແຮງເດີ ໃຫ້ລະ ເບິ່ງ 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 ຜູກແຂນງາມນີ້ ໂອ້ຍ ຢ່າ ໃຫ້ ຢ່າໃຫ້ໄດ ໋ ດີມີແຮງ ດີມີແຮງ ໂອເຄ ໂອເຄ ເອົາ ພໍແລ້ວ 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 ມາໂຫຍແລ້ວ ມາໂຫຍແລ້ວ ມາໂຫຍແລ້ວ. ແມ່ມາ ຖອດມາກໍໄດ້ ຖອດອອກມາກໍໄດ້. ເອົາມາທີ່ກໍໄດ້ ໂອເຄ ໄດ້ແລ້ວ. ອ້າວ ພໍ່ແມ່ພີ່ນ້ອງເນາະ ການຜູກຂໍຕໍ່ແຂນກໍລຽບຮ້ອຍແລ້ວ ພີ່ນ້ອງເນາະ ມີແຕ່ຊິຂໍໂຕສູ້ໆ ຫຍັງກໍສູ້ໆເດີ ເປັນກຳລັງໃຈໝົດທຸກຄົນເດີ. ໂດຍ ຂໍໃຫ້ເລື່ອງຮ້າຍໆໃຫ້ມັນຜ່ານໄປ ໃຫ້ມີແຕ່ສິ່ງດີໆເຂົ້າມາ. ເອົາ ພີ່ນ້ອງເນາະ ພໍດີມາຜູກຂໍຕໍ່ແຂນນ້ອງອາພອນກໍລຽບຮ້ອຍແລ້ວ ພີ່ນ້ອງເນາະ. ຂໍຢູ່ດີມີແຮງເດີ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າຂາດສົນ ຈົ່ງມາລ່ຳລວຍໝົດທຸກຄົນ. ໂດຍ ບາຍບາຍເດີ.